ອ້າວ. ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ຂ້ອຍກໍເຂົ້າສວນ, ຕອນນີ້ຂ້ອຍກໍຢືນຢູ່ກາງສວນຮຽບຮ້ອຍ ກໍຄືສວນໝາກນັດຂອງເຮົານະ ເພາະວ່າດົນແລ້ວເຮົາບໍ່ໄດ້ມາເບິ່ງ ແຕ່ເຮົາມາມື້ນີ້ນີ້ ເຮົາມາເບິ່ງຫຍ້ານີ້ປົ່ງຂຶ້ນມາແລ້ວ ແລະເຮົາມາເບິ່ງ ແລະມາເສຍຫຍ້າພ້ອມ ແລະໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ເຮົາເສຍຫຍ້າສວນໝາກນັດກະສຳເລັດລຽບຮ້ອຍນະ ເພາະວ່າເຮົາເສຍກະເສຍບໍ່ຄ່ອຍງາມປານໃດ ຫຍ້າທີ່ສູງໆນີ້ເຮົາເສຍເບິດ ສ່ວນຫຍ້າທີ່ຕ່ຳນີ້ກະຍັງມີຢູ່ ບາງຕົ້ນກະຖືກ. ຖ້າທາງກະທາງໃກ້ໆແຄມສວນຂອງເຮົາ ສວນໝາກນັດຂອງເຮົາ. ເຮົາກັງວົນວ່າເມື່ອເວລາເຂົາຈູດນີ້ ຢ້ານວ່າມັນຖືກໄຟໄໝ້ໃສ່ສວນຂອງເຮົາ ເພາະວ່າເຂົາທາງນີ້ໃກ້ໆແຄມສວນໝາກນັດຂອງເຮົານີ້. ເສຍດາຍຖ້າວ່າຖືກໄຟໄໝ້ ເພາະວ່າໝາກນັດຂອງເຮົານີ້ກຳລັງມີໝາກ. ໂຕນີ້ນີ້ໃຫຍ່ແລ້ວໝາກຂອງມັນ ເພາະວ່າມັນໝາກດົນແລ້ວ. ສ່ວນໂຕອື່ນນີ້ກຳລັງອອກ ຍັງມັນເປັນສີແດງ. ແຕ່ເຮົາຊິຍ່າງກັບໄປຊອກຕັດຟືນອີກ. ເຮົາໄປຊອກຟືນແຕ່ປ່າ ມາກອງໄວ້ຢູ່ແຄມທາງ ມາຕັດ. ເຮົາຕັດກໍຕັດບໍ່ຍາວດອກ ຕັດສັ້ນໆເອົາ ເພາະວ່າເຮົາໃສ່ເຕົາ. ສຽງເດັກນ້ອຍເຂົາລົງໄປຫຼິ້ນນ້ຳຫ້ວຍ ເພາະວ່າຊ່ວງຮ້ອນແບບນີ້ນີ້ ເຂົາລົງແຕ່ລະມື້ ລົງໄປອາບນ້ຳ. ສ່ວນຟືນກໍເຮົາຕັດລຽບຮ້ອຍນະ ແຕ່ວ່າຟືນຂອງເຮົານີ້ເຮົາໄດ້ບໍ່ຫຼາຍ ເພາະວ່າໄມ້ໂຕແຫ້ງນີ້ບໍ່ມີແລ້ວ ຄົນອື່ນເຂົາກໍໄປຊອກຕັດ. ລຽບຮ້ອຍນະ ເຮົາຍັດຟືນ ບໍ່ເຕັມກະພາຊ້ຳ ແຕ່ເຮົາໄດ້ບໍ່ຫຼາຍກະຕາມເນາະ ມີແຕ່ເຮົາຊິຍ່າງກັບບ້ານ. ໄປໃສເດັກນ້ອຍ? ອ້າວ ຄືບໍ່ຕອບ? ເດັກນ້ອຍນີ້ເຂົາຍ່າງໄປອາບນ້ຳຢູ່ຫ້ວຍຫັ້ນ ເຂົາຖືເຂົ້າຖືນ້ຳ. ນັ່ງພັກຢູ່ນີ້ກ່ອນ ຮ້ອນແຮງ. ເດືອນ 2 ກໍຮ້ອນສ່ຳເດືອນ 3 ເລີຍ. ຕອນນີ້ເຮົາກໍມາຮອດບ້ານແລ້ວ ມີແຕ່ເຮົາຊິມາເຮັດອາຫານທ່ຽງກິນ ຄືເຮົາຊິເອົາຜັກນີ້ມາຕົ້ມ. ນົກທີ່ເຮົາຕົ້ມນີ້ໜ້າຈະສຸກແລ້ວນະ ມີແຕ່ເຮົາຊິເອົາຜັກຂອງເຮົາລົງ. ຂອງກິນເຮົາກໍໜ້າຈະສຸກແລ້ວ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາເນາະ ກິນເຂົ້າທ່ຽງ. ສ່ວນແມ່ນີ້ລົງໄປນອນຫ້ວຍໄປມື້ວານແລ້ວ ແຕ່ມື້ນີ້ນີ້ລາວມາ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ກິນເຂົ້າທ່ຽງນຳກັນ. ບ່າວຍຸກໍມາແຕ່ເຮັດວຽກແລ້ວ ມາມື້ວານມື້ຊືນ. ເຈົ້າໜ້າໃຫ້ ອັນໄຫນແກະໄປເຢາະເວີຍ ເຈົ້າຢູ່ກັນ ເອົາລອງເບິ່ງ. ບາມ. ນະ. ຈ້າ.